ຊາຊົນເຂດໃຕ້ພວກເຮົາກ້າວເຂົ້າລະດູແລ້ງຄືແນວນີ້ແລ້ວ. ຄ້າຍທ່າແຕງ ທີ່ເປັນຈຸດຍຸດທະສາດສຳຄັນ ຕັ້ງຢູ່ເບື້ອງຕາເວັນອອກສຽງເໜືອຂອງພູພຽງບໍລະເວນ ຖືກດັບສູນຢ່າງຮາບຄາບ. ສັດຕູ 1,022 ຄົນ ຖືກປັດເຂ່ຍອອກຈາກວົງສູ້ລົບ. ກົນອຸບາຍຂອງອາເມລິກາທີ່ຢາກຍຶດຕັ້ງຢູ່ພູພຽງບໍລະເວນເພື່ອຄວບຄຸມທົ່ວພາກໃຕ້ນັ້ນ ໄດ້ຖືກທັບມ້າງຢ່າງສິ້ນເຊີງ. ຜາທີ່ເປັນຈຸດຍຸດທະສາດອັນສຳຄັນໃນເຂດຊຳເໜືອ ມີພູຜາກັນດານ. ຈັກກະພັດອາເມລິກາໄດ້ຕັ້ງສະຖານີຣາດາຢູ່ແຫ່ງນີ້ ເພື່ອບັນຊາເຮືອບິນຂອງມັນຖິ້ມລະເບີດລົງໃສ່ເຂດປົດປ່ອຍລາວ ແລະ ພາກເໜືອຫວຽດນາມ. ເລີ່ມແຕ່ເດືອນ 8 ປີ 1968 ກຳລັງພິເສດຂອງອາເມລິກາຫຼາຍກອງພັນ ໄດ້ຮັບການຊ່ວຍເຫຼືອຂອງເຮືອບິນຈຳນວນຫຼວງຫຼາຍ ໄດ້ມາບຽດຍຶດຜາທີ່ ຫວັງຈະຟື້ນຮັງພວກປຸ້ນເພື່ອກຸບກວນເຂດປົດປ່ອຍ. ໝໍວັງປາວ ຫົວໜ້າພວກປຸ້ນ ໄດ້ຄຸຍໂມ້ວ່າ ຈະໄປກິນຈຽງຢູ່ຈອມຜາທີ່ ແຕ່ບຸນກິນຈຽງບໍ່ທັນຮອດ, ທ້າວວັງປາວປົບຕາຍເມືອລ່ອງແຈ້ງກ່ອນ ໂດຍບໍ່ລ່ຳໄລເຖິງທີ່ປຶກສາອາເມລິກາ ແລະ ໄທ ທີ່ນອນຕາຍຢູ່ຕາມຂຸມ, ພາໃຫ້ທະຫານຂອງມັນແຕກສະນະໂມ. ໄຊຊະນະຜາທີ່ສະແດງໃຫ້ເຫັນວ່າ ກອງທັບໜຶ່ງທີ່ເຊື່ອມຊຶມລັດທິວີລະຊົນປະຕິວັດນັ້ນ ແມ່ນບໍ່ມີພູສູງໜ່ວຍໃດທີ່ຈະຂຶ້ນບໍ່ໄດ້, ບໍ່ມີຜາຊັນໜ່ວຍໃດທີ່ຈະກີດກັນບາດໄດ້ ແລະ ບໍ່ມີສັດຕົວໃດທີ່ຈະບໍ່ຖືກຕີໃຫ້ປະລາໄຊໄປ. ເມືອງສຸຍ ແມ່ນເຂດປົດປ່ອຍຂອງແນວລາບຊາດ ກ່ອນສັນຍາເຈເນວາປີ 1962 ແລະ ຖືກຍຶດເອົາຢ່າງຜິດກົດໝາຍແຕ່ປີ 1963. ໃນ 6 ປີຜ່ານມາ, ເມືອງສຸຍໄດ້ກາຍເປັນທີ່ໝັ້ນອັນແໜ້ນໜາ, ຊຶ່ງລວມມີ 64 ຈຸດນ້ອຍໃຫຍ່. ມີທະຫານຮຸ່ນທັງທີ່ປຶກສາອາເມລິກາລະຫວ່າງ 4,000 ຄົນ, ມີທະຫານປືນໃຫຍ່ຂອງໄທໜຶ່ງກອງພັນ. ທັງໝົດນັ້ນຢູ່ໃຕ້ການບັງຄັບບັນຊາຂອງເຈອີອາໂດຍກົງ. ເມືອງສຸຍມີເດີ່ນຍົນໃຫຍ່ທີ່ມີການປ້ອງກັນຮັກສາຢູ່ວົງນອກວົງໃນຢ່າງແໜ້ນໜາ, ຈົນໝູຕົວໜຶ່ງກໍເກືອບຊິລອດບໍ່ໄດ້. ແຕ່ວ່າປະຊາຊົນທ້ອງຖິ່ນໄດ້ເລົ່າສູ່ຟັງວ່າ ພຽງແຕ່ຄືນດຽວເທົ່ານັ້ນ, ເຂດໃຈກາງປົດເມືອງສຸຍຖືກແຕກທະລັງທະລາຍ. ຫຼັງຈາກອາທິດໜຶ່ງ, ເມືອງສຸຍກໍບໍ່ເຫັນຮອດເງົາທະຫານສັດຕູຈັກຄົນ. ຄວາມສະຫງ່າລາສີນີ້ ຍັງແມ່ນຂອງປະຊາຊົນທີ່ຮັກຊາດຢູ່ໃນທ້ອງຖິ່ນ ທີ່ໄດ້ຜ່ານຜ່າຄວາມຫຍຸ້ງຍາກ ແລະ ອັນຕະລາຍ ເພື່ອຊຸກເຊື່ອງລ້ຽງດູອ້າຍນ້ອງທະຫານ ໃນເວລາກຽມການບຸກໂຈມຕີ ຫຼື ຊ່ວຍເຫຼືອທະຫານໄລ່ຕີຂ້າເສິກສັດຕູ. ໄຊຊະນະເມືອງສຸຍ ໄດ້ເຮັດໃຫ້ປະຊາຊົນຊຽງຂວາງທີ່ຖືກໜີບເຕັງເປັນເວລານານປີແລ້ວນັ້ນ ຮູ້ສຶກເບົາໃຈ, ເຮັດໃຫ້ປະຊາຊົນທີ່ຍັງຢູ່ໃຕ້ແອບຄອບຄອງຂອງສັດຕູເຊື່ອໝັ້ນວ່າ ຈະຕ້ອງມີມື້ໄດ້ຮັບການປົດປ່ອຍ ແລະ ເປັນສັນຍານບອກໃຫ້ພວກອາເມລິກາ ແລະ ລູກມືຮູ້ວ່າ ໃນບໍ່ນານພວກມັນຈະຕ້ອງພັງທະລາຍຢ່າງໜ້າສົມນ້ຳໜ້າ. ວ່າຈະສຸມຂອງກອງບັນຊາການສູງສຸດ, ທ່ານ ຄຳໄຕ ສີພັນດອນ ຜູ້ບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ ໄດ້ເວົ້າແຈ້ງວ່າ ທຸກເມື່ອທຸກເວລາ ພວກສັດຕູອອກແຮງໃຊ້ທຸກເລ່ກົນອັນຮ້າຍກາດ ເພື່ອດັບມອດກຳລັງປະຕິວັດຂອງເຂດປົດປ່ອຍ. ພວກເຮົາຕ້ອງເພີ່ມທະວີສະຕິລະວັງຕົວຂຶ້ນໃຫ້ສູງ, ຕັດສິນໃຈຢ່າງເດັດຂາດ ປົກປັກຮັກສາ ແລະ ຂະຫຍາຍເຂດປົດປ່ອຍ. ເຂດປົດປ່ອຍຂອງພວກເຮົາພວມສ້າງຊີວິດໃໝ່ ໃຕ້ລະບອບໃໝ່ອັນສວຍງາມ. ພວກເຮົາຕ້ອງກວາດລ້າງພວກສັດຕູໝູ່ມານໃຫ້ລາບຄາບ, ບໍ່ໃຫ້ມັນເຫຼືອຄ້າງເປັນສ້ຽນເປັນໜາມຢູ່ໃນເຂດປົດປ່ອຍ. ກຳສະໜອງກຳ, ໜີ້ເລືອດຕ້ອງແທນດ້ວຍເລືອດ. ອັນນີ້ແມ່ນຊະຕາກຳຂອງຜູ້ຮຸກຮານ ແລະ ຂາຍຊາດໃຫ້ຈັກກະພັດອາເມລິກາ. ທຸກໆບັ້ນລົບທີ່ພວກສັດຕູເປີດບຸກໂຈມຕີເຂົ້າເຂດປົດປ່ອຍນັ້ນ ລ້ວນແຕ່ກາຍເປັນບັ້ນຝັງສົບຂະໜາດໃຫຍ່ຂອງພວກມັນເອງ. ທິດສະດີນິກຊົນກໍກອບກູ້ເອົາພວກມັນບໍ່ໄດ້. ແຕ່ລະປີ ຈັກກະພັດອາເມລິກາຖອກເທເງິນອອກຕັ້ງຫຼາຍຮ້ອຍລ້ານໂດລາ, ຖອກເທພາຫະນະສົງຄາມເຂົ້າລາວຢ່າງຫຼວງຫຼາຍທີ່ສຸດ. ໃນມື້ໜຶ່ງໆ ຈັກກະພັດອາເມລິກາສົ່ງເຮືອບິນທັນສະໄໝຂອງມັນ ລວມທັງ B-52 ຕັ້ງຫຼາຍຮ້ອຍຖ້ວຍລຳ ເຂົ້າມາຖິ້ມລະເບີດໃສ່ດິນລາວ, ນຳເອົາທະຫານໄທ ແລະ ທະຫານຮຸນໄຊງ່ອນ ເຂົ້າມາຊ່ວຍກອບກູ້ເອົາຊີວິດຂອງພວກທະຫານຮຸນລາວ. ແຕ່ທັງໝົດເຫຼົ່ານີ້ກໍບໍ່ສາມາດຈະກອບກູ້ເອົາພວກມັນອອກຈາກການປະລາໄຊອັນເຈັບແສບໄດ້. ດຂອງປະຊາຊົນ, ເຂົາເຈົ້າພາກັນກັບຄືນມາຫາພໍ່ແມ່ພີ່ນ້ອງ, ປ່າຍປາກປືນແນໃສ່ຫົວພວກຈັກກະພັດອາເມລິກາ ແລະ ລູກແຫຼ້ງຂອງມັນ. ຖິ້ມອັນເກົ່າທີ່ເປັນຕາໜ່າຍຊັງ, ຮັບເອົາອັນໃໝ່ທີ່ມີກຽດສະຫງ່າງາມ. ແຕ່ນາທີນີ້ເປັນຕົ້ນໄປ, ເຂົາເຈົ້າເປັນຄົນຂອງປະເທດຊາດ, ຂອງປະຊາຊົນຢ່າງແທ້ຈິງ. ພວກເຂົາເຈົ້າແມ່ນລູກຮັກຫຼານແພງຂອງພໍ່ແມ່ປະຊາຊົນ. ສະນັ້ນ, ບໍ່ວ່າຢູ່ໃສ ຫຼື ເວລາໃດ, ເຂົາເຈົ້າໄດ້ຮັບຄວາມຕຸ້ມຫໍ່ອັນອົບອຸ່ນຂອງພໍ່ແມ່ນ້າອານ້ອງນຸ່ງຢູ່ສະເໝີ. ສູນກາງກໍຄືຄະນະນຳທຸກຂັ້ນ, ເວລາໃດກໍເປັນຫ່ວງເປັນໃຍນຳການກໍ່ສ້າງກຳລັງປະກອບອາວຸດ ເພື່ອຍາດເອົາໄຊຊະນະໃໝ່ທີ່ໃຫຍ່ກວ່າເກົ່າມາໃຫ້ການປະຕິບັດ. ພວກເຮົາຄຽງບ່າຄຽງໄຫຼ່ກັນໃນການຜະລິດຜົນ, ກໍຄືໃນການຕໍ່ສູ້. ໃນຄືນມ່ວນຊື່ນຊົມເຊີຍໄຊຊະນະນີ້, ອ້າຍກັບນ້ອງກໍຍັງຍ່າງຮຽງກັນຕາມຈັງຫວະສຽງກອງລຳວົງ ແລະ ຕໍ່ໄປ ພວກເຮົາກໍພ້ອມພຽງກັນສ້າງປະເທດຊາດບ້ານເມືອງໃຫ້ຈະເລີນຮຸ່ງເຮືອງ. ແຕ່ສັດຕູຍັງດື້ດ້ານ, ອ້າຍຍັງຈະສືບຕໍ່ເດີນທາງໄປສູ່ສະໜາມລົບ. ອ້າຍຈະໄປຂັບໄລ່ສັດຕູອອກຈາກປະເທດຂອງພວກເຮົາ, ນຳເອົາສັນຕິສຸກມາໃຫ້ປະເທດຊາດ. ເພື່ອແນວໜ້າ, ເພື່ອໄຊຊະນະທີ່ໃຫຍ່ກວ່າເກົ່າ, ທະຫານ ແລະ ປະຊາຊົນເຮົາຈະບໍ່ຢຸດຢັ້ງ, ບໍ່ຫວັ່ນບໍ່ໄຫວຕໍ່ອຸປະສັກໃດໆ. ຈັກກະພັດອາເມລິກາ ແລະ ລູກມື ເຖິງຈະດື້ດ້ານໂຕຕາຍພຽງໃດ, ກໍບໍ່ສາມາດສັ່ນສະເທືອນເສັ້ນທາງກ້າວເດີນຂອງສົງຄາມປະຊາຊົນໄດ້. ແລະ ກອງທັບມະຫາສານຂອງພວກເຮົາກໍຍັງຈະສືບຕໍ່ເສັ້ນທາງເດີນຂອງຕົນຢ່າງບໍ່ຢຸດຢັ້ງ, ຈົນກວ່າຈະໄດ້ຮັບໄຊຊະນະສຸດທ້າຍ.